ໃນຕອນບ່າຍວັນທີ 6 ພະຈິກ 2025 ຜ່ານມານີ້, ຢູ່ທີ່ຫ້ອງການບ້ານປາກກະດິງໃຕ້, ເມືອງປາກກະດິງ, ແຂວງບໍລິຄຳໄຊ, ໄດ້ມີພິທີປະກາດຮັບຮອງເອົາຄອບຄົວປອດຢາເສບຕິດຢູ່ສອງບ້ານຄື ບ້ານດອນໄຊ ແລະ ບ້ານປາກກະດິງໃຕ້, ພາຍໃຕ້ການເປັນປະທານຂອງທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງປາກກະດິງ, ປະທານປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນເມືອງ, ທ່ານພັນໂທ ຄຳໝັ້ນ ໄຂທະວີສຸກ ຫົວໜ້າກອງບັນຊາການ ປກສ ເມືອງ, ໂດຍມີຄະນະຮັບຜິດຊອບການສ້າງຄອບຄົວ ແລະ ບ້ານປອດຢາເສບຕິດ, ພ້ອມດ້ວຍຄະນະບ້ານທີ່ກ່ຽວຂ້ອງ ແລະ ຕາງໜ້າຄອບຄົວ ແລະ ບຸກຄົນປອດຢາເສບຕິດເຂົ້າຮ່ວມ. ໃນພິທີໄດ້ຜ່ານບົດລາຍງານການປະເມີນບ້ານປອດຢາເສບຕິດ ສະບັບເລກທີ 1398/ປກສ ລົງວັນທີ 11 ກັນຍາ 2025 ທົ່ວເມືອງປາກກະດິງມີ 47 ບ້ານ, ມີ 10,519 ຄອບຄົວ, ມີ 64,418 ຄົນ, ຍິງ 32,104 ຄົນ. ປະຊາຊົນສ່ວນຫຼາຍແມ່ນປະກອບອາຊີບເຮັດນາເຮັດສວນ ແລະ ຄ້າຂາຍຈຳນວນໜຶ່ງ, ແຕ່ກໍຍັງມີປະຊາຊົນຈຳນວນໜ້ອຍໜຶ່ງຍັງມີແນວຄິດບໍ່ດີພົວພັນກັບຢາເສບຕິດ ເຊັ່ນ ເສບ, ຂາຍ ແລະ ມົ້ວສຸມສິ່ງເສບຕິດ, ເຊິ່ງໄດ້ສ້າງຄວາມຫຍຸ້ງຍາກສັບສົນໃຫ້ແກ່ສັງຄົມ. ແຕ່ຈຳນວນເຫຼົ່ານັ້ນກໍໄດ້ຮັບການແກ້ໄຂຈຳນວນຫຼາຍຈາກເຈົ້າໜ້າທີ່ ເປັນຕົ້ນແມ່ນຖືກຈັບດຳເນີນຄະດີ ແລະ ສົ່ງເຂົ້າສູນບຳບັດເພື່ອແກ້ໄຂໃຫ້ໄດ້ຕາມມາດຕະຖານໃນການສ້າງຄອບຄົວ ແລະ ບ້ານປອດຢາເສບຕິດຕາມວາລະແຫ່ງຊາດ. ໂດຍຜ່ານການປະເມີນຫ້າມາດຖານຄອບຄົວປອດຢາເສບຕິດ ສາມາດກວດໄດ້ຄອບຄົວທີ່ຄົບຕາມມາດຖານ ໃນເບື້ອງຕົ້ນມີບ້ານດອນໄຊ 137 ຄອບຄົວ ແລະ ບ້ານປາກກະດິງໃຕ້ 125 ຄອບຄົວ. ຈຶ່ງໄດ້ມີພິທີຮັບຮອງ ແລະ ມອບໃບຢັ້ງຢືນຄອບຄົວປອດຢາເສບຕິດຢ່າງເປັນທາງການ, ໃຫ້ກຽດມອບໂດຍທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງປາກກະດິງ, ປະທານປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນເມືອງ, ໂດຍມີຕາງໜ້າຄອບຄົວປອດຢາເສບຕິດແຕ່ລະບ້ານເຂົ້າຮ່ວມ. ແລະ ໃນໂອກາດດຽວກັນກໍຍັງໄດ້ມອບໃບຢັ້ງຢືນໃຫ້ບຸກຄົນຢຸດເຊົາພົວພັນຢາເສບຕິດຢູ່ບ້ານດອນໄຊ ຈຳນວນ 10 ຄອບຄົວ ແລະ ຢູ່ບ້ານປາກກະດິງໃຕ້ ຈຳນວນແປດຄົນ. ເປັນກຽດມອບໂດຍທ່ານພັນໂທ ຄຳໝັ້ນ ໄຂທະວີສຸກ ຫົວໜ້າກອງບັນຊາການ ປກສ ເມືອງ, ໂດຍມີຕາງໜ້າບຸກຄົນຢຸດເຊົາພົວພັນຢາເສບຕິດເຂົ້າຮ່ວມ. ໃນຕອນທ້າຍຂອງພິທີ, ປະທານກໍໄດ້ເປັນກຽດໂອ້ລົມ. ທ່ານໄດ້ກ່າວຍ້ອງຍໍຊົມເຊີຍຕໍ່ກັບພໍ່ແມ່ປະຊາຊົນທີ່ໄດ້ເປັນແບບຢ່າງຫ່າງໄກຈາກຢາເສບຕິດ. ພ້ອມກັນນີ້ກໍຍັງໄດ້ຮຽກຮ້ອງໃຫ້ທຸກຄົນຈົ່ງໄດ້ພ້ອມກັນມີຄວາມສາມັກຄີ, ພ້ອມພຽງຮຽງໜ້າກັນເອົາໃຈໃສ່ຈັດຕັ້ງປະຕິບັດຂະບວນການສ້າງຄອບຄົວປອດຢາເສບຕິດ ແລະ ບຸກຄົນປອດຢາເສບຕິດ ໃຫ້ກ້າວໄປສູ່ການບັນລຸ 100%.